ພິທີປະກາດສ້າງຕັ້ງສະຫະພັນກິລາຂີ່ມ້າແຫ່ງຊາດລາວ ຈັດຂຶ້ນໃນວັນທີ 26 ພຶດສະພາ 2025 ຢູ່ສວນອາຊາສະເຕເບິນ ເມືອງສັງທອງ ນະຄອນຫຼວງວຽງຈັນ, ໂດຍມີທ່ານ ພຸດ ສິມມາລາວົງ ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທ່ານ ສະຫວັນຄອນ ລາຊະມົນຕີ ປະທານສະມາຄົມນັກຂ່າວແຫ່ງ ສປປ ລາວ ທັງເປັນປະທານທີ່ປຶກສາກິດຕິມະສັກສະຫະພັນກິລາຂີ່ມ້າແຫ່ງຊາດລາວ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານ ທະນາເທບ ວິບູນ ປະທານສະຫະພັນກິລາຂີ່ມ້າແຫ່ງຊາດລາວ ໄດ້ໃຫ້ຮູ້ວ່າ ການສ້າງຕັ້ງສະຫະພັນກິລາຂີ່ມ້າແຫ່ງຊາດລາວ ກໍຄືສະຫະພັນກິລາຂີ່ມ້ານະຄອນຫຼວງວຽງຈັນ ເປັນສິ່ງບົ່ງບອກເຖິງຂະບວນການວິວັດແຫ່ງການເຕີບໃຫຍ່ຂະຫຍາຍຕົວຂອງວົງການກິລາລາວ ພາຍໃຕ້ການນຳພາຂອງພັກ ແລະ ລັດຖະບານ ທີ່ໄດ້ຮັບການພັດທະນາຢ່າງຕໍ່ເນື່ອງ ແລະ ເປັນການປະດິດສ້າງໃໝ່ຂອງວົງການກິລາລາວຕໍ່ສາກົນ. ນັບຈາກນີ້ເປັນຕົ້ນໄປ, ສິ່ງທ້າທາຍອັນດັບທຳອິດຕໍ່ການດຳເນີນວຽກງານຂອງສະຫະພັນກິລາຂີ່ມ້າແຫ່ງຊາດລາວ ກໍຄືວາງແຜນເຕົ້າໂຮມເອົາບັນດານັກກິລາຂີ່ມ້າສະໝັກຫຼິ້ນ ແລະ ບັນດາຫົວໜ່ວຍທຸລະກິດໃນສັງຄົມລາວ ທີ່ນິຍົມກິລາຂີ່ມ້າ ໃຫ້ກາຍມາເປັນສະມາຊິກຂອງສະຫະພັນກິລາຂີ່ມ້າແຫ່ງຊາດລາວ ເພື່ອລວມສູນກິລາດັ່ງກ່າວເຂົ້າສູ່ລະບຽບກົດໝາຍ. ສະຫະພັນກິລາຂີ່ມ້າແຫ່ງຊາດລາວ ຈະເອົາໃຈໃສ່ໃນການວາງແຜນສ້າງບຸກຄະລາກອນທີ່ກ່ຽວຂ້ອງກັບວົງການກິລາຂີ່ມ້າໃນສັງຄົມລາວ ເຊັ່ນ ສັດຕະວະແພດຜູ້ຊ່ຽວຊານສະເພາະກ່ຽວກັບມ້າ, ສ້າງຄູຝຶກນັກກິລາຂີ່ມ້າ ຄຽງຄູ່ກັບການສ້າງຄູຝຶກໂຕມ້າ, ສ້າງນັກກິລາຂີ່ມ້າໃນລາວຜູ້ທີ່ມີພອນສະຫວັນ ໃຫ້ກາຍເປັນນັກກິລາຂີ່ມ້າທີມຊາດ ເພື່ອເຂົ້າຮ່ວມການແຂ່ງຂັນໃນລະດັບພາກພື້ນ ແລະ ສາກົນ. ພ້ອມທັງຈະມີການຈັດຝຶກອົບຮົມໃຫ້ຄະນະບໍລິຫານງານສະຫະພັນກິລາຂີ່ມ້າແຫ່ງຊາດລາວ ແລະ ພາກສ່ວນຕ່າງໆໃນສັງຄົມ ໃນໂອກາດພິເສດຕ່າງໆ ເພື່ອສ້າງແຮງຈູງໃຈ. ພ້ອມນີ້, ສະຫະພັນກິລາຂີ່ມ້າແຫ່ງຊາດລາວ ມີແຜນຈະປະສານສົມທົບກັບກົມລ້ຽງສັດ ແລະ ການປະມົງ, ກະຊວງກະສິກຳ ແລະ ປ່າໄມ້ ເພື່ອສົ່ງເສີມຊາວກະສິກອນລາວ ຜູ້ທີ່ມີໃຈມັກຮັກໃນການລ້ຽງມ້າ ໄດ້ມີຄວາມຮູ້ທາງດ້ານວິຊາການລ້ຽງມ້າ ແລະ ການສ້າງຟາມລ້ຽງມ້າທີ່ໄດ້ຄຸນນະພາບຖືກຕ້ອງຕາມລະບຽບກົດໝາຍ, ອັນເປັນການປະກອບສ່ວນຫຼຸດຜ່ອນປາກົດການຫຍໍ້ທໍ້ໃນສັງຄົມ ທີ່ມີການລ້ຽງມ້າແບບຊະຊາຍ. ຄຽງຄູ່ແຜນການສ້າງໃຫ້ໄດ້ສາຍພັນມ້າທີ່ເພາະພັນຂຶ້ນມາໃໝ່ໃນປະເທດລາວ ເພື່ອໃຫ້ກາຍເປັນມ້າສາຍພັນລາວທີ່ມີຄຸນນະພາບສູງ, ສາມາດເຂົ້າຮ່ວມດ້ານການແຂ່ງຂັນກິລາຂີ່ມ້າທຽບເທົ່າສາກົນໃນອະນາຄົດໄດ້. ເຈົ້າ, ຈຸດປະສົງຫຼັກໆທີ່ເຮົາຈະສ້າງຕັ້ງສະຫະພັນກິລາຂີ່ມ້າຂຶ້ນມານີ້ ກໍເພື່ອໜຶ່ງ ເປັນການຊຸກຍູ້ ແລ້ວກະເສີມສ້າງກິລາຂີ່ມ້າຂອງລາວເຮົານີ້ໃຫ້ທຽບເທົ່າກັບສາກົນ ແລະ ເປັນການປຸກລະດົມ ແລ້ວກະເຕົ້າໂຮມເອົາສະໂມສອນແຕ່ລະສະໂມສອນມາຄັດເລືອກ ແລ້ວກະປັ້ນໃຫ້ເປັນນັກກິລາທີມຊາດ ເພື່ອແຂ່ງໃນພາກພື້ນ ແລ້ວກະໃນອາຊີ. ເຈົ້າ, ປັດຈຸບັນນີ້ກະເຮົາໄດ້ຮ່ວມມືກັບທາງກົມກິລາເນາະ ແລ້ວກະທາງພາກສ່ວນຕ່າງໆ ເຊັ່ນ ສັດຕະວະແພດ ແລ້ວກະສະຫະພັນຂີ່ມ້າຂອງສາກົນ. ເຈົ້າ. ພິເສດໃນໄວໆນີ້, ສະຫະພັນກິລາຂີ່ມ້າແຫ່ງຊາດລາວ ແມ່ນມີແຜນປະສານສົມທົບກັບພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ແຂວງຫຼວງພະບາງ ແລະ ໜ່ວຍງານທີ່ກ່ຽວຂ້ອງ ເພື່ອນຳສະເໜີກິດຈະກຳຂີ່ລົດມ້າທ່ຽວຊົມເມືອງມໍລະດົກໂລກຫຼວງພະບາງ, ເຊິ່ງເປັນການປະກອບສ່ວນຟື້ນຟູມົນສະເໜ່ແຫ່ງການທ່ອງທ່ຽວເຂດຕົວເມືອງເກົ່າ ຫຼື ເຂດໃກ້ຄຽງແຫຼ່ງມໍລະດົກໂລກໃນຫຼວງພະບາງ ໃຫ້ມີຄວາມໂດດເດັ່ນຂຶ້ນກວ່າເກົ່າ.